ສະຫຼອງວັນຊາດຄົບຮອບ 50 ປີ ແລະ ເຜີຍແຜ່ຜະລິດຕະພັນວິສາຫະກິດລາວ-ຫວຽດນາມປະຈຳປີ 2025. ໂດຍການເປີດງານຂອງພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ພົນໂທ ຫວຽນ ເຈືອງຕັງ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີເອກອັກຄະລັດຖະທູດຫວຽດນາມປະຈຳລາວ, ຜູ້ຕາງໜ້າຈາກບັນດາກະຊວງ, ນາຍ ແລະ ພົນທະຫານ. ທ່ານ ວົງສອນ ອິນປານພິມ ໄດ້ກ່າວວ່າ ງານວາງສະແດງສິນຄ້າອຸດສາຫະກຳປ້ອງກັນຊາດລາວ-ຫວຽດນາມ ແມ່ນໜຶ່ງໃນການປະກອບສ່ວນຂອງສາຍພົວພັນຮ່ວມມືຮອບດ້ານ ຄວາມສາມັກຄີແບບພິເສດລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ໄດ້ຂະຫຍາຍຕົວຢ່າງກວ້າງຂວາງ ເຂົ້າສູ່ລວງເລິກໃນທຸກຂະແໜງການ ແລະ ທຸກດ້ານ ດ້ວຍຄຸນນະພາບໃໝ່ ຕາມແນວທາງປ່ຽນແປງໃໝ່ຂອງແຕ່ລະປະເທດ. ລາວ-ຫວຽດນາມແມ່ນສອງປະເທດອ້າຍນ້ອງທີ່ມີຊາຍແດນຕິດຈອດກັນ, ຕົກຢູ່ໃນຊະຕາກຳອັນດຽວກັນ ແລະ ໄດ້ສາມັກຄີຊ່ວຍເຫຼືອກັນແບບຮ່ວມເປັນຮ່ວມຕາຍ, ຮ່ວມທຸກຮ່ວມສຸກ, ເຂົ້າເມັດຫັກ ຜັກເສັ້ນດຽວກໍແບ່ງກັນກິນ, ຮ່ວມສູ້ຮົບຢູ່ໃນຄຸ້ມຄອງດຽວກັນ. ສາມາດເວົ້າໄດ້ວ່າ ບໍ່ມີແບບຢ່າງໃດໆໃນໂລກທີ່ຈະແໜ້ນແຟ້ນເທົ່າກັບນ້ຳໃຈສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ ແລະ ງານດັ່ງກ່າວຈະດຳເນີນໄປເປັນເວລາ 3 ວັນ ແຕ່ວັນທີ 20 ຫາ 23 ພະຈິກ 2025 ໂດຍຈະມີສິນຄ້າມາວາງສະແດງຫຼາກຫຼາຍປະເພດ ເຊັ່ນ ເຄື່ອງຈັກ, ອຸປະກອນອຸດສາຫະກຳ, ອາຫານ, ເຄື່ອງດື່ມສຸຂະພາບ, ຜະລິດຕະພັນກະສິກຳ, ແຜ່ນແພ, ເຕັກໂນໂລຊີຫຸ່ນຍົນ, ກົນຈັກ, ຖືເປັນໂອກາດດີໃນການສຳຫຼວດຕະຫຼາດໃໝ່ ແລະ ຂະຫຍາຍໂອກາດທາງການຄ້າ, ເປັນໂອກາດດີໃນການຮຽນຮູ້ ແລະ ຮູ້ຈັກວັດທະນະທຳ, ທັງເປັນການເສີມສ້າງຄວາມສຳພັນພິເສດລາວ-ຫວຽດນາມໄປພ້ອມໆກັນ.